ຫຼາຍເດືອນ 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 ຫຼາຍ ຄົນເຕັມ ເລີ່ມພິທີກັນເລີຍ. ມ່ວນເນາະ ມ່ວນຫຼາຍ ມ່ວນຫຼາຍ ບໍ່ໃສ່ຕອນເດັກໆເລີຍ. ໂອ້ ສູດເບິ່ງຄັກໆເນາະ ນີ້ ນີ້ເລີຍ ນີ້ເລີຍ ນີ້ຄືເອກະລັກຂອງແຂວງໄຊຍະບູລີເຮົາເລີຍເນາະ ບ້ານໃຫຍ່. ໂຕນີ້ຈະເປັນໂຕຜູ້ເນາະ ບໍ່ມີອັນນ່າ ຜົມ ໂຕມັນຈຸກນີ້ ຈຸກນີ້ ຄືໂຕເມຍນະ ໂຕນີ້ເນາະ. ແມ່ບໍ່ຮ້າຍ ໂຕແມ່ບໍ່ຮ້າຍ ໂຕຜູ້ຂີ້ຢາເນາະ ກຳລັງເພິ່ນກັນເສຍເພິ່ນ ມ່ວນຮ້າຍ ມ່ວນຮ້າຍ. ລົງໄປໝໍ້ບໍ່ໄດ້ເລີຍ ຢ້ານຂີ້ໝໍ້ຫຼາຍໂພດ. ຂີ້ໝໍ້ມັນໃຫຍ່ ເປັນໜ້າກັນເນາະ. ແຕ່ເດັກນ້ອຍມັນ ໂອ້ຍ ເຕັມວັດເລີຍ. ໝໍ້ລະຈະໄປເຮັດເນາະ. ມ່ວນ ມ່ວນ ມ່ວນ. ນີ້ແຫຼະ ຜູ້ເອກກຳລັງເລາະກິນໝໍ້ກັນໜ້າໝູ່ນີ້ເນາະ ນີ້ໆໆ ນີ້ໆ ກໍຊິເດັດ ເອົາເປັນປະເພນີເນາະ ປະເພນີໜຶ່ງ ບໍ່ຮ້າຍຫາຜູ້ໃດ ບໍ່ຮ້າຍຫາກັນ ເປັນປະເພນີໂຕນີ້ ຄ້າຍໆປະເພນີບຸນບັ້ງໄຟເນາະ ຫ້າມກັນລົງຂີ້ຕົມ ຄືເປັນກິນໝໍ້ແປດໜ້າກັນ ຄືກັນເນາະ. ຕາຍ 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 ເມົາຢາ ເມົາຢາກັນແລ້ວ. ມ່ວນ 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 ມ່ວນຫຼາຍ. ເບິ່ງແຕ່ຜູ້ຄົນທີ່ມາເບິ່ງເນາະ ມ່ວນບໍ່ມ່ວນ ສຸດກັບນີ້ລະ ມ່ວນໆກັນໄດ໋. ອັນນີ້ຜູ້ນີ້ເລາະກິນໝໍ້ແປດໜ້າໝົດເລີຍ ເດ້ ໂຕການ ໂຕການ ກວດເດັກນ້ອຍເນາະ ຢອກເດັກນ້ອຍ ແຫ່ອອກວັດເນາະ ການແຫ່ອອກວັດ. ມື້ນີ້ກໍເປັນມື້ສຸດທ້າຍເນາະ ຂອງບຸນຜີໂຂນວັດບ້ານໃຫຍ່ເຮົາ. ເຊົ້ານີ້ກໍຈະມີການພິທີຕັກບາດ. ມື້ນີ້ກໍເປັນຜີໂຂນມາແຫ່ ແລ້ວກໍຖືວ່າຈົບພິທີເນາະ ຈົບດີຂອງບຸນຜີໂຂນເຮົາ. ເອົາແປວ່າຄລິບນີ້ເອົາເປັນການແຫ່ແບບເບິ່ງຜີໂຂນກັນສັ້ນໆເນາະ ເດ້ ເພິ່ນກໍແຫ່ອ້ອມວັດ ແລ້ວກໍຂຶ້ນໄປບູຊາເນາະ ໄປບູຊາ ແລ້ວເພິ່ນກໍເພື່ອແຫ່ເຂົ້າປ່າ ຄືແລ້ວກໍຈົບເປັນພິທີເນາະ. ປີນີ້ກໍມ່ວນຫຼາຍ ຕ່າງແຕ່ວ່າໄວເຮົາກາຍແລ້ວເນາະ ກາຍຈະໄປແຫ່ຄືເດັກນ້ອຍເພິ່ນເນາະ ເດ້ ໄວທີ່ມ່ວນໄວຊ່ຳນີ້ ມ່ວນຫຼາຍວ່າຊັ້ນ ຜູ້ໃດກໍໜ້າແລໜ້າດຳເນາະ ກິນໝໍ້ແທ້ໜ້າກັນ ມ່ວນ. ຕອນສະໄໝແອດມິນອາຍຸຊ່ຳນີ້ກໍບໍ່ພາດທຸກປີເນາະ ງານບຸນຜີໂຂນ ເປັນຈັ່ງຊີ້ແຫຼະ ກໍເກີບເໜັບເກັດຊອກ ເທື່ອມ່ວນສຸດ ງານຜີໂຂນວັດບ້ານໃຫຍ່. ນະ ມື້ນີ້ເຮົາກໍມາເຈີອັນນີ້ແຫຼະ ອ້າຍບຸນຍູອີກລະ ເອົານະ FC ເພິ່ນຫຼາຍແທ້ ອ້າຍບຸນຍູນະ ໄປຕິດຕາມເພຈເພິ່ນໄດ້ເນາະ ກໍບັນທຶກການເດີນທາງ ແລ້ວກໍຢ່າລືມມາຕິດຕາມເພຈ ຫຼືມາຕິດຕາມຊ່ອງຂອງແອດມິນເດີ ຊ່ອງໂກອອນທົວເນາະ ເພຈກໍເປັນຜູ້ໂພສທັກເນາະ. ກະຂໍຈົບພຽງເທົ່ານີ້ເລີຍເນາະ ເປັນມື້ສຸດທ້າຍຂອງມື້ບຸນປີໂຂນ. ຊອບກົດໄລກົດແຊ ຊອບກົດອອນລາຍເດີ ບາຍບາຍ.